ຂົາມີຫຍັງຊິມາບອກ ເຂົາຮຽນປີ 1 ຮອດປີ 4 ນະ ເຂົາມີແປ້ນກະສົມຜົນງານເດີ ຕັ້ງແຕ່ຮອດປີ 1 ຈົນຮອດປີ 4 ພຸ້ນນະ ບອກງາມເດີຂອງເຂົານະ ປຶ້ມຫຼາຍຫົວ ແຕ່ເຂົາເຮັດອັນນີ້ ໂອ້ ເຮັດງາມ ເຫັນບໍ່ ວ່າງາມແທ້ນີ້ ຄັກແທ້ ອັນນີ້ຕັ້ງໃຈເຮັດນະ ອາຈານອັນຈົດມາ ແຕ້ມມາໃຫ້ເຮົາເບິ່ງ ເຮົາກໍຈົດໄວ້ ໃສ່ງົບປະມານຫຼາຍເນາະ ແຕ່ວ່າກໍບໍ່ໄດ້ແບບສະບາຍໆ ນີ້ຂອງເຮົາກໍມີເດ້ ໃສ່ແບບສະບາຍໆ ຂຽນໄປເລີຍ ສີຂອງຊ່າງເຮັດເວີຍ ມີດອກຕາເວັນ ມັນຈະບໍ່ໄດ້ໃຊ້ງົບປະມານຫຼາຍ ແຕ່ພິເສດຂອງເຂົານະຈະມີອັນນີ້ອີກ ດຽວເຂົາໃຫ້ເບິ່ງ ດີ ໂອ້ ໃສ່ຂອບອີກ ໂອ້ ຄັກເນາະ ໂດຍ ນີ້ສາມາດໄປເຜີຍແຜ່ໃຫ້ເຂົາເຈົ້ານ້ອງໆໄດ້ ແບບສະດວກສະບາຍອີ່ຫຍັງນະ ແບບເຮົາຈະໃຊ້ສາຍໂປຣເຈັກເຕີອີ່ຫຍັງກໍໄດ້. ໂອ້ ຄວາມຄິດສ້າງສັນຂອງເຈົ້ານະ ງາມບໍ່ຂອງເຂົານະ? ງາມ ເວລານັ້ນມັນກໍບໍ່ເສຍຫາຍເນາະ ແມ່ນ ເຂົາຈະເຊັບໄວ້. ຂອງເລນໂບເດມີບໍ່? ມີແທ້ ມາເບິ່ງດູ ນີ້ ຂອງຂ້ອຍເປັນປຶ້ມອະນຸສອນ. ໂອ້ ອັນນີ້ແຮງເຈັງເລີຍ ກູດໄອເດຍ. ມັນເປັນ ຂ້ອຍເຮັດສຳລັບຫ້ອງຂອງພວກເຮົາເລີຍ ເວລາເຮົາຮຽນຈົບໄປ ເຮົາຄິດຮອດຄິດເຖິງກັນ ເຮົາກໍມາເບິ່ງຢູ່ນີ້ໄດ້ ເຮົາກໍຕິດຕໍ່ຫາກັນໄດ້ ເຫັນບໍ່ ຮູບແຕ່ລະຄົນ. ໂອ້ ສະແດງວ່າມື້ນັ້ນເຈົ້າຂໍເບີໂທ ແມ່ນແບບນີ້ແມ່ນບໍ່? ແມ່ນ ນີ້ ເຫັນບໍ່? ຄິດວ່າຊິໄປເຮັດຫຍັງ ຄິດໄປໃຫ້ຜູ້ບ່າວນີ້ ແມ່ນອັນໃຫ້ແນວນີ້ເນາະ. ແມ່ນ ອັນນີ້ຂອງງາມ ງາມເນາະ. ຂອງເຈົ້າ ຕ່າງຂອງເພິ່ນເດ ນີ້ແທ້ ເບິ່ງແມ່ ເອົາມາເບິ່ງດູ. ໂອ້ ກ່ຽວກັບໃນແນວອາຊີບ ແນວອາຊີບ ວິຊາໃນແນວອາຊີບເພິ່ນແຫຼະ. ອໍ ມັນຈະມີສາມດ້ານກໍບໍ່? ແມ່ນ ມີສາມ ດ້ານເນາະ ອັນທີ່ເຮົາຮຽນມາເນາະ. ນຳອາຊີບ ໂອ້ ເຮັດໄດ້ຫຼາກຫຼາຍໃດ ເພິ່ນຕ້ອງໄປຊອກຫຼາຍອາຊີບມາໃສ່ໃນນີ້ເນາະ. ໃຊ້ເວລາຫຼາຍ ໃຊ້ເວລາຫຼາຍ ແມ່ນ ກໍຕ້ອງໃຊ້ເວລາ ກໍຄືເຮົາເຮັດອັນນັ້ນແຫຼະ ໃຊ້ເວລາເປັນ ແມ່ນ ອັນນີ້ແມ່ນວິທະຍາໄລແມ່ນບໍ່ນີ້? ແມ່ນແລ້ວ ອໍ ແຕ່ລະວິທະຍາໄລກໍມີອັນເປັນບົດຮຽນຂອງເຂົາອີກ. ແມ່ນໆ ເປັນບົດຮຽນຂະເຈົ້າ. ງາມ ສາລະໜ້າຮູ້ເນາະ. ແລ້ວສໍເດ້ ມີບໍ່? ຂອງສໍເດ້ ຂອງຂ້ອຍກໍມີເນາະ ມີແຕ່ວ່າເປັນປຶ້ມທີ່ວ່າຂ້ອຍຈະເປັນປຶ້ມບັນທຶກຂໍ້ມູນເນາະ ຂໍ້ມູນປະສົບການເນາະ. ອັນນີ້ຈະເປັນປຶ້ມທີ່ວ່າເຮົາສະສົມຄວາມຮູ້ ຫຼືວ່າປະສົບການທີ່ເຮົາຮຽນມາຢູ່ໃນໄລຍະເວລາ 4 ປີເນາະ ກໍຄືປີ 1 ຫາຮອດປີ 4 ເນາະ. ອັນໂຕນີ້ຈະເປັນອັນປຶ້ມທີ່ກິດຈະກຳປະຈຳວັນເນາະ ໂຕນີ້. ໂຕນີ້ແມ່ນເຮົາສາມາດທີ່ວ່າເອົາໄປໄດ້ທຸກບ່ອນເນາະ ຄື ພົກພາໄປໄດ້ງ່າຍ ແມ່ນລະ ໄປໃສກໍໄປນຳ. ອັນໂຕນີ້ກໍຄືວ່າເວລາເຮົາໄປຢູ່ໄປເຮັດວຽກບໍ່ເນາະ ເຮົາກໍສາມາດໄປຊອກຄວາມຮູ້ຢູ່ບ່ອນອື່ນໄດ້. ເປັນແຕ່ລະ ເວລາເຮົາຢາກຮູ້ບົດຮຽນ ແມ່ນລະ ສິ່ງທີ່ສຳຄັນເນາະ ກໍຄືຫົວຂໍ້ທີ່ເຮົາຈະໄປແບບວ່າເຮົາຢາກຮູ້ວ່າຫົວຂໍ້ນີ້ມັນ ເຮົາຄືກັບບົດຮຽນນະບໍ່ ເວລາເຮົາຮຽນບົດໃໝ່ແລ້ວ ເຮົາສາມາດເອົາໄປບັນທຶກໄວ້ ໂດຍ ອໍ ອັນໂຕນີ້ເປັນສິ່ງທີ່ສຳຄັນໃນຊີວິດຂອງເຮົາ ແລະ ໂຕນີ້ຈະປຶ້ມກ່ຽວກັບບັນທຶກຊີວິດຈິງເນາະ ອັນນີ້ປະສົບການເນາະ ອັນນີ້ຄືເຮົາໄປທັດສະນະສຶກສາ ໄປ ແມ່ນມີຫຼາຍ ຂອງຂ້ອຍມີສາມສີ່ຫົວ ຂ້ອຍຈະຈັດເປັນລະບົບລະບຽບເນາະ ເຂົາມີສາມໜຶ່ງ. ອັນໂຕນີ້ເຮົາຈະ ໂຕນີ້ເອົາຍາວໜ້ອຍໜຶ່ງເນາະ ຄືອະທິບາຍໃຫ້ເຈົ້າ ກໍຄືປຶ້ມທີ່ວ່າປະສົບການຂອງຂ້ອຍເອງ ຊີວິດທີ່ວ່າ ກ່ຽວກັບເຮົາເຮັດຫຍັງດີບໍ່ ສິ່ງທີ່ບໍ່ດີບໍ່. ເຈົ້າຈະໄວ້ຫັ້ນເບິດ. ໂດຍແມ່ນ ໄວ້ຢູ່ນີ້ໝົດ ເພື່ອທີ່ເຮົາຈະໄດ້ເປັນວິທີປັບປຸງຊີວິດຂອງເຮົາ. ແລ້ວກໍປຶ້ມໂຕນີ້ກໍປຶ້ມບົດຮຽນ ໂດຍເປັນຂໍ້ມູນ ຈະເປັນວຽກບ້ານບໍ່ ສະຫຼຸບບົດຮຽນ. ໂດຍແມ່ນລະ ປຶ້ມສະຫຼຸບບົດຮຽນ. ເວລາພວກນ້ອງທີ່ມາຮຽນ ເຂົາຮຽນປີໜຶ່ງບໍ່ ເຂົາໄປຖາມ ເຂົາ ຈະແນະນຳເຂົາເຈົ້າ ເອົາປຶ້ມນີ້ໄປໃຫ້ເຂົາເບິ່ງ ເຂົາເບິ່ງບໍ່ ຫຼືວ່າເຂົາຖາມບົດຮຽນ ສາມາດເອົາໃຫ້ເຂົາໄດ້. ແຕ່ປຶ້ມໂຕນີ້ຄືປຶ້ມກ່ຽວກັບທັດສະນະ ເຂົາສາມາດເບິ່ງຮູບພາບ ຫຼືວ່າເບິ່ງກ່ຽວກັບບົດຮຽນຕ່າງໆ ທີ່ເຮົາໄປແຕ່ລະເຄື່ອນໄຫວແຕ່ລະບ່ອນ. ລະອຽດເນາະ ຂອງເຈົ້າລະອຽດເນາະ. ມີຫຼາຍ. ໂອ້ ຊົມເຊີຍ ຊົມເຊີຍຕົວເອງເລີຍນີ້ເນາະ. ໂອ້ ເກັ່ງຫຼາຍ. ຈົບ.